ລະດັບນ້ຳເຊໂດນເນາະ ຢູ່ທີ່ຂົວເຊໂດນ ເມືອງສາລະວັນ ແຂວງສາລະວັນ ໃນວັນທີ 19 ເດືອນ 8 2026 ໃນເວລາ 10 ໂມງຍັງ ໃນປັດຈຸບັນນີ້ເນາະທຸກຄົນເນາະ ກະຖືວ່ານ້ຳຂຶ້ນສູງເນາະ ເພາະວ່າມັນຈະມີອ່າງທໍ່ຂອງນ້ຳປະປາ ທີ່ວ່າຊາວເມືອງສາລະວັນເຮົາຊົມໃຊ້ຢູ່ໃນປັດຈຸບັນນີ້ເນາະ ກະຖືວ່າຢູ່ໃນຂັ້ນທີ່ວ່າຕ້ອງໄດ້ເຝົ້າລະວັງເນາະ. ທີ່ເຮົາເຫັນນີ້ກະຈະແມ່ນພະນັກງານຂອງບໍລິສັດນ້ຳປະປາ ເພິ່ນອອກມາເບິ່ງລະດັບນ້ຳເນາະ ເພື່ອກຽມຄວາມພ້ອມ ເພາະວ່າຖ້າລະດັບນ້ຳມັນຂຶ້ນສູງເກີນຂີດຈຳກັດເນາະ ຂອງເພິ່ນກະຈະຕ້ອງໄດ້ເຝົ້າລະວັງນຳກັນທຸກຄົນ. ແຕ່ວ່າຖາມວ່າໜ້າເປັນຫ່ວງບໍ່ ກະໜ້າເປັນຫ່ວງຢູ່ເນາະ ແຕ່ວ່າເຮົາກະເບິ່ງດິນຟ້າອາກາດນີ້ກະ ຝົນນີ້ກະຮູ້ສຶກວ່າກະບໍ່ແຮງປານໃດທຸກຄົນ. ມັນກະຈະມີບາດແຮງບາດຄ່ອຍເນາະທຸກຄົນເນາະ ຕ່າງແຕ່ວ່ານ້ຳນີ້ມັນກະຈະມີບາດຂຶ້ນກະຂຶ້ນໄວເນາະ ບາດລົງກະລົງໄວທຸກຄົນ. ແຕ່ວ່າກະໃຫ້ມີສະຕິນຳກັນ ກະບໍ່ເຖິງຂັ້ນວ່າຈະຕ້ອງຕື່ນຫຼາຍເນາະທຸກຄົນເນາະ ແຕ່ວ່າເຮົາກະຕ້ອງມີສະຕິນຳກັນທຸກຄົນ. ດຽວຈະມາໃຫ້ເບິ່ງລະດັບນ້ຳຢູ່ຂ້າງພັງເຊ ໂຕນີ້ນີ້ແມ່ນແຄມເຊເນາະທຸກຄົນເນາະ ກະຖືວ່າຍັງອີກປະມານແມັດປາຍ ແມັດປາຍ ຫຼື ກາຍແມັດໜ້ອຍໜຶ່ງນີ້ແຫຼະເນາະ ຢູ່ໃນລະດັບນ້ຳ ໂດຍ ແຕ່ວ່າຖາມວ່າຝົນນີ້ແມ່ນເລີ່ມລິນນີ້ແຕ່ທ່ຽງຄືນເນາະ ຂອງວັນທີ 18 ແລະ ຕໍ່ເນື່ອງຕົກຈົນມາຮອດວັນທີ 19 ຂອງມື້ນີ້ທຸກຄົນ. ອັນນີ້ກະແມ່ນບັນຍາກາດສົດໆເລີຍເນາະ ຢູ່ທີ່ຂົວເຊໂດນ ຂົວນ້ຳເຊໂດນ ເມືອງ ແລະ ແຂວງສາລະວັນເຮົາ. ນ້ຳນີ້ກະຖືວ່າໄຫຼແຮງເນາະທຸກຄົນເນາະ ເປັນຈັ່ງໃດກະໃຫ້ພໍ່ແມ່ພີ່ນ້ອງເຮົາມີສະຕິລະວັງນຳກັນເດີທຸກຄົນເດີ. ກະຫວັງວ່າປີນີ້ໜ້າຈະບໍ່ຖ້ວມຄືປີກ່ອນໆເນາະ ຄືແຕ່ປີ 2018 ກະຫວັງວ່າເນາະທຸກຄົນເນາະ ກະຂໍໃຫ້ທຸກຄົນມີສະຕິນຳກັນ. ບ່ອນໃດທີ່ວ່າເຮືອນໃກ້ແຄມເຊເນາະ ກະຂໍໃຫ້ລະມັດລະວັງ ມີສະຕິຕິດຕາມນຳກັນດິນຟ້າອາກາດ. ຖ້າວ່າຝົນເຮົາອາດຈະຢຸດຕົກໃນຊ່ວງບ່າຍຂອງມື້ນີ້ເນາະ ກະຖືວ່າເປັນສັນຍານທີ່ດີ ນ້ຳອາດຈະລົດລົງບໍ່ຫຼາຍກະໜ້ອຍເນາະທຸກຄົນເນາະ. ແຕ່ຄັນວ່າລິນເບິດມື້ເລີຍ ກະມີ ເຮົາກະໜ້າເປັນຫ່ວງເນາະທຸກຄົນເນາະ. ຢາກໃຫ້ທຸກຄົນມີສະຕິລະວັງນຳກັນ. ນີ້ຈະຢູ່ຝັ່ງເບື້ອງທ່າວັດ ວັດກາງເຮົາເດີທຸກຄົນເດີ. ມຸມນີ້ຈະແມ່ນຢູ່ເບື້ອງທ່າວັດກາງເຮົາ ທຸກຄົນຈະຫຼຽວເຫັນວ່ານ້ຳໃກ້ຈຳພັງແລ້ວເນາະທຸກຄົນເນາະ. ດຽວຈະຊູມໃຫ້ທຸກຄົນເບິ່ງກັນ ໃກ້ຈຳພັງ ໃກ້ຈຳພັງທຸກຄົນ. ອັນນີ້ແມ່ນຢູ່ພາກເບື້ອງທ່າວັດກາງເດີ ຢູ່ເບື້ອງທ່າວັດກາງເຮົາ ຖືວ່າໃກ້ຈຳພັງແລ້ວທຸກຄົນ. ຖືວ່າກະຂຶ້ນໄວພໍສົມຄວນເນາະ. ນ້ຳເຊໂດນຢູ່ທີ່ເມືອງສາລະວັນ ແຂວງສາລະວັນເຮົາ ຢູ່ຂົວເບື້ອງຊຽງຍືນເຮົາເດີທຸກຄົນເດີ. ໃນວັນທີ 19 ອັບເດດລ່າສຸດໃນວັນທີ 19 ເດືອນ 8 2026 ເນາະ ໃນເວລາ 10 ໂມງຍັງທຸກຄົນ. ແລະ ສະພາບອາກາດໃນປັດຈຸບັນນີ້ແມ່ນຝົນຍັງຕົກຢູ່ເດີທຸກຄົນເດີ.